ຄວາມຮູ້ທາງດ້ານ ICT ຫຼືວ່າ IT ເນາະ. ເຊິ່ງເວັບໄຊດັ່ງກ່າວກໍເປັນເວັບໄຊທີ່ຂ້າພະເຈົ້າສ້າງຂຶ້ນມາເອງເນາະ. ໃຫ້ພິມໃສ່ Google ຫຼືວ່າຈະເປັນ Internet Explorer ກໍສາມາດເສີດເບິ່ງໄດ້ເນາະ. ພິມຄຳວ່າວົງເນາະ ວົງ ICT ດອດ ເຫັນບໍ່ ທີ່ມັນຂຶ້ນມານີ້ ວົງ ICT.blogpost.com ເນາະ. ກົດ Enter ໄປເລີຍ. ມັນຈະເຂົ້າສູ່ໜ້ານີ້ເນາະ. ອັນນັ້ນ ໜ້ານີ້ກໍຄືສ່ວນໜຶ່ງເນາະ ຂອງເວັບໄຊນັ້ນໆ ເຫັນບໍ່? ກັບການສຶກສາ ແລ້ວກໍຊິບໍ່ວ່າຫຍັງຫຼາຍເນາະ ເຂົ້າສູ່ການດາວໂຫຼດໄດຣເວີ ຫຼືວ່າໂປຣແກຣມຊະ ໃຫ້ເຂົ້າທີ່ການສຶກສາເນາະ ການສຶກສາທາງດ້ານ IT ເຂົ້າໄປ ເຂົ້າສູ່ໜ້ານີ້. ແລະ ໃນນີ້ເຮົາຈະຮຽນຮູ້ກ່ຽວກັບຄວາມຮູ້ທາງດ້ານ IT ເນາະ. ນີ້ເລືອກທີ່ຄວາມຮູ້ທາງດ້ານ IT ກົດທີ່ດາວໂຫຼດໂປຣແກຣມ. ເມື່ອກົດທີ່ດາວໂຫຼດໂປຣແກຣມແລ້ວກໍ ມັນຈະເດ້ງຂຶ້ນມາເນາະ ຈະມີໜ້ານີ້ຂຶ້ນມາ ເລື່ອນລົງ. ໂອ້ ມີຫຼາຍຢ່າງເດີ ນັບແຕ່ໂປຣແກຣມຫຼິ້ນເພງພຸ້ນເນາະ ໂປຣແກຣມບຣາວເຊີ ອີ່ຫຍັງຕ່າງໆ Firefox ໂອ້ ຫຼາຍຢ່າງເນາະ ແລ້ວກະໂປຣແກຣມອື່ນໆກ່ຽວກັບເກມ. ໂອ້ ສາມາດດາວໂຫຼດ Windows ກໍໄດ້ເນາະ Windows 7 Windows 10 Windows 7 ໃນນີ້ມີທັງ 32 ແລະ 64 ບິດເນາະ. ມັນໂຫຼດໄດ້ຫຼາຍຢ່າງເດີ. ໂອເຄເນາະ ອັນນີ້ພວກເຮົາຈະບອກ ຫຼືວ່າແນະນຳການໂຫຼດໄດຣເວີສຳລັບ Windows 7 ເນາະ Driver for Windows 7 ຄລິກເຂົ້າໄປ. ໜ້ານີ້ຈະເດ້ງຂຶ້ນມາ ໃຫ້ເຂົ້າທີ່ດາວໂຫຼດ. ແລະ ໜ້ານີ້ຈະເດ້ງຂຶ້ນມາເນາະ. ກົດດາວໂຫຼດເລີຍ. ໃນນີ້ເຮົາຈະເຊບຢູ່ຊ່ອງດາວໂຫຼດເນາະ. ແລ້ວເຮົາຈະກົດເຊບ. ແລ້ວສັງເກດເບິ່ງການດາວໂຫຼດຂອງມັນເນາະ ມັນຈະເລື່ອນຕິວໆໆໆ ຈົນກວ່າຈະເຕັມພຸ້ນແຫຼະ ປະມານ 30 ນາທີ ຫາຊົ່ວໂມງໜຶ່ງເນາະ ອີງຕາມອິນເຕີເນັດຂອງເຮົາວ່າມັນຈະໄວ. ແລ້ວເຮົາຈະໄດ້ເປັນໄຟລ໌ວິນລາແບບນີ້ ເຫັນບໍ່? ໄດຣເວີ Windows 7 ເຮົາສາມາດແຕກໄຟລ໌ໄດ້ເລີຍນີ້ ແຍກໄຟລ໌ທີ່ນີ້. ຫຼັງຈາກເຮົາແຕກໄຟລ໌ໄດ້ແລ້ວເນາະ ໃຫ້ນີ້ແຫຼະ ຄລິກຢູ່ນີ້ ແລ້ວກະຕິດຕັ້ງໄດ້ເລີຍເນາະ. ແລ້ວກະຊິຂໍຈົບສຳລັບການດາວໂຫຼດ ແລະ ການແຕກໄຟລ໌ເນາະ. ສຳລັບການຕິດຕັ້ງຫັ້ນ ໃຫ້ພວກເຮົາສຶກສາໃນຄລິບຕອນຕໍ່ໄປເນາະ ແລະ